ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າພົບປະຂອງຮອງເຈົ້ານະຄອນຄຸນໝິງ ປະເທດຈີນ ເພື່ອຊຸກຍູ້ການຮ່ວມມືມິດຕະພາບລະຫວ່າງສອງຝ່າຍ ໃນຂົງເຂດການລົງທຶນດ້ານເສດຖະກິດ, ການຄ້າ, ວັດທະນະທຳ, ການທ່ອງທ່ຽວ ແລະ ການຄຸ້ມຄອງທ້ອງຖິ່ນ. ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງທ່ານ ຫວັງ ຍຸນລິນ ຮອງເຈົ້ານະຄອນຄຸນໝິງ ແຂວງຍຸນນານ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ໃນວັນທີ 18 ພະຈິກ 2025 ທີ່ຫ້ອງວ່າການນະຄອນຫຼວງວຽງຈັນ ເພື່ອປຶກສາຫາລືກ່ຽວກັບການຮ່ວມມືລະຫວ່າງນະຄອນຄຸນໝິງ ແລະ ນະຄອນຫຼວງວຽງຈັນໃນອະນາຄົດ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ. ໂອກາດນີ້ ທ່ານຮອງເຈົ້າຄອງໄດ້ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນ ໂດຍປະຕິບັດຕາມແນວທາງນະໂຍບາຍການພົວພັນຮ່ວມມືຫຼາຍດ້ານ ລະຫວ່າງສອງພັກ, ສອງລັດ ລາວ ແລະ ຈີນ ທີ່ມີມູນເຊື້ອອັນດີງາມ ແລະ ມີໝາກຜົນໃຫ້ແກ່ປະຊາຊົນສອງຊາດລາວ-ຈີນ ຕາມທິດສີ່ດີຄື ບ້ານໃກ້ຄຽງທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີໃນເບື້ອງຕົ້ນ, ຈົນກ້າວມາສູ່ນະໂຍບາຍຄູ່ຮ່ວມຊະຕາກຳໃນປັດຈຸບັນ, ເພື່ອພ້ອມກັນກ້າວເດີນສູ່ອະນາຄົດທີ່ສົດໃສໃນຕໍ່ໜ້າ ແລະ ຍາວນານ, ໂດຍສະເພາະການພົວພັນ ແລະ ຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຄຸນໝິງ. ຜ່ານມາ, ການຮ່ວມມືຂອງສອງນະຄອນໄດ້ມີການຮ່ວມມືຢ່າງເປັນຮູບປະທຳ, ໂດຍສະເພາະການໄປມາຫາສູ່ລະຫວ່າງຄະນະຜູ້ແທນຂັ້ນສູງ ແລະ ຄະນະວິຊາການກໍໄດ້ມີການແລກປ່ຽນກັນເປັນປົກກະຕິ ແລະ ນະຄອນຄຸນໝິງ ແຂວງຍຸນນານ ຍັງໄດ້ມອບເຄື່ອງອຸປະກອນກິລາປະເພດຕ່າງໆ 44 ລາຍການ, ມູນຄ່າ 388,000 ຢວນ ມາຊຸກຍູ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ຂອງນະຄອນຫຼວງວຽງຈັນ. ສຳລັບການເດີນທາງມາຄັ້ງນີ້ຂອງຄະນະຜູ້ແທນນະຄອນຄຸນໝິງ ເປັນການຊຸກຍູ້ການຮ່ວມມືມິດຕະພາບລະຫວ່າງສອງຝ່າຍ ໃນຂົງເຂດການລົງທຶນດ້ານເສດຖະກິດການຄ້າ, ການແລກປ່ຽນດ້ານວັດທະນະທຳ, ການທ່ອງທ່ຽວ ແລະ ການຄຸ້ມຄອງທ້ອງຖິ່ນ. ໂອກາດນີ້ສອງຝ່າຍໄດ້ແລກປ່ຽນບົດຮຽນຮ່ວມກັນ. ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນຄັ້ງນີ້ຂອງຄະນະຜູ້ແທນນະຄອນຄຸນໝິງ ຈະເສີມສ້າງຄວາມຮັບຮູ້ເຂົ້າໃຈ, ໃຫ້ບົດຮຽນປະສົບການເຊິ່ງກັນແລະກັນ ໃນຂົງເຂດການຮ່ວມມືມິດຕະພາບລະຫວ່າງສອງຝ່າຍ, ໃນຂົງເຂດການລົງທຶນດ້ານເສດຖະກິດການຄ້າ, ການແລກປ່ຽນດ້ານວັດທະນະທຳ, ການທ່ອງທ່ຽວ ແລະ ການຄຸ້ມຄອງທ້ອງຖິ່ນ ເພື່ອສ້າງໂອກາດ ແລະ ເງື່ອນໄຂໃນການຮ່ວມມືກັນໃນອະນາຄົດຕໍ່ໜ້າ. ຕອນທ້າຍ ທ່ານ ຫວັງ ຍຸນລິນ ໄດ້ສະແດງຄວາມຂອບໃຈມາຍັງທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນ ແລະ ຫວັງຢ່າງຍິ່ງວ່າການພົບປະສອງຝ່າຍຄັ້ງນີ້ ຈະເປັນນິມິດໝາຍອັນດີໃຫ້ແກ່ການຮ່ວມມືສອງຝ່າຍ ກໍຄືສອງນະຄອນໃນອະນາຄົດຂ້າງໜ້າ ເພື່ອນຳເອົາຜົນປະໂຫຍດມາສູ່ປະຊາຊົນຂອງສອງຝ່າຍ.